ບ່າວຫຼ້າມີງົບເຫຼືອຈາກຊື້ດິນເດີບ່າວນ້ອຍເດີ. ໂດຍ ໂດຍ ໂດຍ. ເຫຼືອຈາກຊື້ດິນຫາອັນ 2 ລ້ານເນາະ. ໂດຍ. 2 ລ້ານ ແລ້ວກໍອັນນ່າ ບ່າວຫຼ້າຊິມອບໃຫ້ເລີຍເດີ. ໂດຍ. ອັນນີ້ກໍເປັນເງິນຂອງທາງເອື້ອຍລິຊາແຫຼະເດີ. ອໍ ໂດຍ ໂດຍ ໂດຍ. ໃຫ້ມອບນີ້ເດີ. ໂດຍ. ເງິນເຫຼືອຊື້ດິນເນາະ. ເອົາ. ໂດຍ ໂດຍ ໂດຍ. ໃຫ້ບ່າວນ້ອຍໄປສານຕໍ່ໃນເລື່ອງຂອງອັນພື້ນອີ່ຫຍັງກໍໄດ້ເນາະ. ໂດຍ. ພື້ນກະໂຫຼ ຫຼືອີ່ຫຍັງ ອັນເນີ້ຍ ປູປູນນີ້ແຫຼະເນາະ. ປູປູນແບບຢ້ານຝົນຕົກມັນໄຫຼບໍ່ລະ. ຢ້ານມັນໄຫຼປະມານນີ້. ແລ້ວກະນັດກັບອັນທາງນາຍບ້ານໄວ້ແດ່. ກໍເພິ່ນບໍ່ຢູ່ເນາະ. ບ່າວຫຼ້າກໍຊິໄດ້ມອບເງິນອີກຂອງອັນທາງເອື້ອຍດວງເດີ. ອັນນີ້ເງິນອັນເຮັດຫຍັງເນາະ ບ່າວພອດ ອັນນ່າ ບ່າວຫຼ້າ? ອັນນ່າ ເງິນຂອງເອື້ອຍດວງນີ້ເພິ່ນສົມທົບມາກ່ຽວກັບເລື່ອງອັນນ່າ ຊື້ດິນຫັ້ນແຫຼະ. ໂອ້. ແຕ່ວ່າເອົາມາເຮັດອັນໃບອັນນັ້ນກໍໄດ້. ໂອ້. ເອົາມາເຮັດໃບຕາດິນ. ໂອ້ ມາເຮັດໃບຕາດິນໃຫ້ເພິ່ນເນາະ. ເງິນ 2,000 ບາດເດີ. ໂດຍ ໂດຍ. ເຫຼືອຫຍັງເຈົ້າກໍເອົາເຂົ້າມາໂຮມໃສ່ກັບອັນ ໄດ້ ໄດ້ ເງິນເອື້ອຍລິຊາກໍໄດ້ເດີ. ແມ່ນໆ ຊິເຮັດ ເພາະວ່າໃຫ້ເພິ່ນວ່າຊັ້ນຊະ. ຈຸດປະສົງຂອງເພິ່ນກໍ ໂດຍ. ອັນນ່າ ຢາກ ກໍຊິໃຫ້ທາງອັນບ່າວນ້ອຍເພິ່ນມາສານຕໍ່ມື້ອື່ນ ບ່າວຫຼ້າຄາວຽກເນາະ. ເອົາ. ທາງນີ້ທາງເອື້ອຍດວງເພິ່ນເນາະ. ເອື້ອຍດວງຈາກປະເທດໄທ ເອື້ອຍດວງກັບເອື້ອຍລິຊາ ພີ່ນ້ອງເນາະ. ໂດຍ ໂດຍ ໂດຍ. ອັນນີ້ກໍ ນັບເບິ່ງດູເຮີ້ຍ. ໜຶ່ງ ສອງ ສາມ ສີ່ ຫ້າ. ພີ່ນ້ອງເອີຍ ຕັດພາບມາທາງເອື້ອຍບົວສີອີກຄັ້ງໜຶ່ງເນາະ. ໂອ້ ນ້ອງໆເພິ່ນກໍມາແຕ່ໂຮງຮຽນແລ້ວເນາະ. ໂດຍ. ໃສ່ຊຸດຂາວ. ສະບາຍດີ. ສະບາຍດີ. ສະບາຍດີອີກຄັ້ງໜຶ່ງເນາະ. ໂດຍ. ທາງບ່າວຫຼ້າກໍໄດ້ມອບເງິນໃນສ່ວນທີ່ເຫຼືອເດີ. ໂດຍ. ສົມທົບໃຫ້ທາງບ່າວນ້ອຍເພິ່ນ. ໂດຍ. ກໍເປັນເງິນຜູ້ໃຫຍ່ໃຈດີຈາກທາງອັນເອື້ອຍລິຊາຫັ້ນແຫຼະເດີ. ໂດຍ. ເພິ່ນກໍເຫຼືອຊື້ດິນບາງຫັ້ນເນາະ. ໂດຍ. ໂດຍ ທາງບ່າວຫຼ້າກໍມອບໃຫ້ທາງບ່າວນ້ອຍຄືນແລ້ວ. ໂດຍ. ເນາະ ແລະອີກ 2,000 ບາດ. ໂດຍ. ໃນເລື່ອງຂອງອັນນ່າ ເອື້ອຍດວງຕາວັນເດີ. ໂດຍ. ຈາກທາງປະເທດໄທ. ໂດຍ. ເນາະ ເພິ່ນກໍສົມທົບເຂົ້າມາ. ໂດຍ. ອັນ 2,000 ບາດ ຊື້ດິນຫັ້ນແຫຼະເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ມື້ນີ້ທາງບ່າວຫຼ້າກະໄດ້ນັດກັບທາງນາຍບ້ານໄວ້ເນາະ ວ່າຊິມາເຮັດໃບຕາດິນເນາະ ທາງເອື້ອຍບົວສີ ຫຼັງຈາກທີ່ວ່າທາງບ່າວຫຼ້າຊື້ໃບຕາດິນແລ້ວເນາະ ພີ່ນ້ອງເນາະ ກະບໍ່ທັນໄດ້ອັນ ໄດ້ຮັບໃບຕາດິນເນາະ ຈາກທາງນາຍບ້ານເນາະ. ກໍພໍດີມື້ນັ້ນເພິ່ນຕິດອັນນ່າ ທຸລະ ພີ່ນ້ອງເອີຍເດ້ ຫຼັກກະປັກກັນໄວ້ວ່າຊີ້ນະ ຕິດທຸລະ ແລ້ວກະ ກໍເລີຍວ່າບໍ່ໄດ້ອັນນ່າ ມາເຮັດສັນຍາກັນເນາະ ພີ່ນ້ອງເນາະ. ກໍເລີຍວ່າມື້ນີ້ເຮົາຊິມາຕົກລົງອັນນ່າ ສັນຍາກັນເນາະ ແລ້ວກໍຊິມາເຮັດໃບອັນບົດບັນທຶກເນາະ ໃບຕາດິນນັ້ນເອງ ພີ່ນ້ອງເອີຍ. ເອົ້າ ທາງເອື້ອຍບົວສີເພິ່ນກໍຢູ່ເຮືອນພໍດີເລີຍ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ມື້ນີ້ອັນ ຊິໄດ້ເຮັດໃບອັນນັ້ນໃຫ້ເດີ. ໂດຍ. ໃບຕາດິນໃບຫຍັງໃຫ້ເນາະ. ໂດຍ. ເຮັດໃຫ້ເຈົ້າຫັ້ນແຫຼະ. ໂດຍ. ແຄບ ເຄື່ອງຂອງເນາະ. ເຄື່ອງຂອງເນາະ. ໂດຍ ໂດຍ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂອ້ ໂອ້ ລູກກໍບໍ່ສະບາຍເນາະ. ບໍ່ສະບາຍ ເຈັບທ້ອງແລ້ວ. ເຈັບທ້ອງອີກແລ້ວ. ປ່ຽນນະ. ຍືດຫ່າງບໍ່? ເອົາ ມິດ ມິດ ມິດ. ຍິ້ມເລີຍບາດນີ້ ພີ່ນ້ອງເອີຍ. ນີ້ ຍິ້ມແລ້ວບາດນີ້ເນາະ. ເອົ້າ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ຖ້ານາຍບ້ານກ່ອນ ມື້ນີ້ມາວັດທີ່ດິນຫຍັງກັນເນາະ ໃຫ້ເພິ່ນມາກ່ອນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກລໍນາຍບ້ານເນາະ ດົນພໍສົມຄວນ ພີ່ນ້ອງເອີຍເນາະ ແຕ່ວ່ານາຍບ້ານກໍບໍ່ຢູ່ຈັກຄົນເລີຍເນາະ ພີ່ນ້ອງ ເພາະວ່າບ້ານນີ້ມັນບໍ່ມີຮອງນາຍບ້ານ ເພາະມີນາຍບ້ານຄົນດຽວ ພີ່ນ້ອງເອີຍ ເພາະວ່າມັນແຍກກັນຫຼາຍກຸ່ມເນາະ ພີ່ນ້ອງເອີຍ. ກໍຖືວ່ານາຍບ້ານບໍ່ຢູ່ມື້ນີ້ອີກແລ້ວ ພີ່ນ້ອງ ວ່າຊິມາຈົດ ອັນນ່າ ໃບຕາດິນຫັ້ນແຫຼະພີ່ນ້ອງເອີຍ ນີ້ ຫຼັກແດນທີ່ວ່າເຮົາເຮັດກັນໄວ້ເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຢ່າ ອັນ ຊິມາສອບຖາມບ່າວນ້ອຍເລື່ອງເງິນຄ່າດິນອີກພີ່ນ້ອງເອີຍ ມັນຍັງບໍ່ພໍເທົ່າໃດ ແຕ່ວ່າລະມີງົບທາງເອື້ອຍລິຊາໄວ້ຢູ່ພີ່ນ້ອງເອີຍເນາະ. ສະບາຍດີບ່າວນ້ອຍ. ໂດຍ ສະບາຍດີເດີ ທາງບ່າວຫຼ້າເພິ່ນ ເນາະ. ໂດຍ ສະບາຍດີ ສະບາຍດີເນາະ. ໄປທາງໃດບ່າວຫຼ້າ? ແລກໆກໍວ່ານັດກັບນາຍບ້ານໄວ້ແຫຼະ ແຕ່ວ່າເພິ່ນບໍ່ວ່າງເນາະ. ໂອ້ ນາຍບ້ານບໍ່ວ່າງ ທີ່ມາຈົດໃບຕາດິນ. ແມ່ນໆໆ ເພາະວ່າຊິໃຫ້ເພິ່ນມາວັດ ແລ້ວກໍເອົາໃບອັນນັ້ນ ໃບຕາດິນອີ່ຫຍັງໃຫ້ມັນລຽບຮ້ອຍໃຫ້ເພິ່ນເນາະ. ແມ່ນໆ ກໍຢ້ານມັນຍາກໄປເມື່ອໜ້າເນາະ. ກໍຢາກເລີຍກະເທີນເຂົ້າມາ ບັດໜ້າຢ້ານແບບເຮົາບໍ່ໄດ້ເຂົ້າມາມັນຊິຍາກຫັ້ນນະ ບ່າວຫຼ້າເນາະ. ໂດຍ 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 ເຮັດໃຫ້ມັນແລ້ວປະມານ ແຕ່ວ່າທາງບ່າວນ້ອຍນີ້ຊື້ລຽບຮ້ອຍ ອັນເລື່ອງກະຕ໊ອບອັນນີ້. ໂດຍ ຊື້ແລ້ວ ຊື້ມື້ວານກັບບ່າວພອນເພິ່ນ. ເນາະ ແຕ່ວ່າຂາດເທົ່າໃດນະ? ຊື້ແລ້ວເບິດແລ້ວ ຖືວ່າເພິ່ນຝາກມາອີກ 100 ໜຶ່ງ ມາສົມທົບເຂົ້າອີກນະ. ກໍໄດ້ ຖືວ່າຄົບແລ້ວ ກໍແມ່ນຊື້ວ່າຊື້ເທພື້ນໃຫ້ເພິ່ນກໍໄດ້ບໍ່ລະ? ສະນັ້ນກະບ່າວຫຼ້າມີງົບເຫຼືອຈາກຊື້ດິນເດີບ່າວນ້ອຍເດີ. ໂດຍ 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 ເຫຼືອຈາກຊື້ດິນຫາອັນ 2 ລ້ານເນາະ. ໂດຍ 2 ລ້ານ ແລ້ວກໍອັນນ່າ ບ່າວຫຼ້າຊິມອບໃຫ້ເລີຍເດີ. ໂດຍ ອັນນີ້ກໍເປັນເງິນຂອງທາງເອື້ອຍລິຊາແຫຼະເດີ. ອໍ ໂດຍ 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 ໃຫ້ມອບໃຫ້ເຈົ້າ ອັນນ່າ ເພາະວ່າທາງບ່າວຫຼ້າກໍຈະໄດ້ກັບໄປວຽກໄປງານອີກເນາະ ເພາະວ່າ ອໍ ທາງອັນໄປເຮັດບຸນນຳພໍ່ໃຫຍ່ອີກເນາະ. ຍັງບໍ່ແລ້ວເນາະ ຍັງບໍ່ແລ້ວ ເກັບດູກເກັບດ້ຽວເພິ່ນ ເມັນດູກເມັນດ້ຽວເນາະ. ຖືວ່າປົງລຽບຮ້ອຍເນາະ. ປົງແລ້ວ ປົງແລ້ວ ແລ້ວກະວ່າຟັງເບິ່ງມື້ອື່ນຊິໄດ້ກັບໄປ ເພາະວ່າມື້ນີ້ແລກໆກໍວ່າຊິນັດນາຍບ້ານນະມາເຮັດສັນຍາຫຍັງໃຫ້ມັນລຽບຮ້ອຍເບິດນະ. ໂດຍ ແຕ່ວ່າອັນ ແລ້ວກໍບ່າວຫຼ້າກໍມີເງິນຂອງອັນເອື້ອຍລິຊານຳແດ່ ແລ້ວກໍຊິມອບເງິນໃຫ້ເຈົ້າເດີ. ໂດຍ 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 ເງິນເອື້ອຍລິຊາທີ່ວ່າເພິ່ນທົບມາເລີຍ ອີກ 100 ໜຶ່ງກະບ່າວຫຼ້າກໍຊິໃຫ້ອັນນ່າແມ່ເຖົ້າໄທເນາະ ໄປຊື້ເຂົ້າຊື້ອາຫານການກິນໃຫ້ເພິ່ນເນາະ. ອັນນີ້ກໍຊິໄປມອບໃຫ້ເພິ່ນອີກມື້ໜ້າເນາະ. ໂດຍ ໂດຍ ແລກໆກໍໄປແຈ້ງຂ່າວດີເພິ່ນໄວ້ແລ້ວແຫຼະ ທາງແມ່ເຖົ້າໄທ ອໍ ເນາະ. ແມ່ເຖົ້າໄທເພິ່ນເນາະ. ນີ້ເດີ ໂດຍ ເງິນເຫຼືອຊື້ດິນເນາະ. ເອົາ ໂດຍ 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 ໃຫ້ບ່າວນ້ອຍໄປສານຕໍ່ໃນເລື່ອງຂອງອັນພື້ນອີ່ຫຍັງກໍໄດ້ເນາະ. ໂດຍ ພື້ນກະໂລ ຫຼືອີ່ຫຍັງ ອັນນີ້ ປູປູນນີ້ແຫຼະເນາະ. ປູປູນແບບຢ້ານຝົນຕົກມັນໄຫຼບໍ່ລະ? ຢ້ານມັນໄຫຼປະມານນີ້ ແລ້ວກະນັດກັບອັນທາງນາຍບ້ານໄວ້ແດ່. ກໍເພິ່ນບໍ່ຢູ່ເນາະ ຄາວຽກ ກໍຊິໄດ້ເລື່ອນໄປອີກ. ເລື່ອນໄປອີກ ໃນໄລຍະທີ່ເລື່ອນໄປກະຖືກບ່າວຫຼ້າຄາວຽກອີກພໍດີເລີຍ. ໂອ້ ເອົາໄປນີ້ຊຸດໜ້າເນາະ ຫຼືວ່າບໍ່ຊຸດໜ້າກະຊິມອບໃຫ້ບ່າວນ້ອຍເປັນຄົນຈັດການເລີຍ. ໂອ້ ກະໄດ້ເນາະ ຖືວ່າມັນຖ້າເຮົາຖ້າກັນມັນກະຊັກຊ້າເສຍເວລາ ຢ້ານເພິ່ນແຮ່ງຄາວຽກໄປໜ້າອີກເນາະ ວ່າຊັ້ນຊະ. ແມ່ນໆໆ ບໍ່ເປັນຫຍັງ ບ່າວຫຼ້າເພິ່ນມີວຽກພີ່ນ້ອງເນາະ. ໂດຍ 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 ເພິ່ນຄາວຽກຄາງານເພິ່ນ. ໂດຍ ໂດຍ ບ່າວຫຼ້າກໍຊິໄດ້ມອບເງິນອີກຂອງອັນທາງເອື້ອຍດວງເດີ. ອັນນີ້ເງິນອັນເຮັດຫຍັງເນາະ ບ່າວພອນ ອັນນັ້ນບ່າວຫຼ້າ? ອັນນ່າ ເງິນຂອງເອື້ອຍດວງນີ້ເພິ່ນສົມທົບມາກ່ຽວກັບເລື່ອງອັນນ່າຊື້ດິນຫັ້ນແຫຼະ. ໂອ້ ແຕ່ວ່າເອົາມາເຮັດອັນໃບອັນນັ້ນກໍໄດ້. ໂອ້ ເອົາມາເຮັດໃບຕາດິນ. ໂອ້ ມາເຮັດໃບຕາດິນໃຫ້ເພິ່ນເນາະ. ເງິນ 2,000 ບາດເດີ. ໂດຍ ໂດຍ ເຫຼືອຫຍັງເຈົ້າກໍເອົາເຂົ້າມາໂຮມໃສ່ກັບອັນ ໄດ້ ໄດ້ ເງິນເອື້ອຍລິຊາກໍໄດ້ເດີ. ແມ່ນໆ ຊິເຮັດວ່າໃຫ້ເພິ່ນວ່າຊັ້ນຊະ. ຈຸດປະສົງຂອງເພິ່ນກໍ ໂດຍ ອັນນ່າຢາກເຮັດອັນນີ້ແຫຼະ ເຮືອນເຮັດຫຍັງໃຫ້ນີ້ແຫຼະ ແລ້ວກໍເຫຼືອຈາກກັນເຫຼືອຊື້ ອັນເຫຼືອໃຫ້ທາງອັນຄ່າດອກຄ່າດິນເນາະ. ໂດຍ ກໍພໍດີເປັນເງິນ 2,000 ບາດ ເພາະວ່າທີ່ຈິງຫາ ບ່າວຫຼ້າກໍວ່າຊິເຮັດຕັ້ງແຕ່ຕະກີ້ແລ້ວ ເພິ່ນກໍບໍ່ວ່າງທາງນາຍບ້ານ. ຕັ້ງແຕ່ມື້ເຮົາຊື້ດິນຫຍັງ ວ່າຊິເຮັດໃຫ້ມັນລຽບຮ້ອຍເນາະ. ເຮືອນເພິ່ນໃກ້ບໍ່ ເຮືອນພໍ່ບ້ານ? ເຮືອນພໍ່ບ້ານນີ້ ອັນນ່າ ຫ້ວຍ ເປັນຫຼັກພຸ້ນແລ້ວ ເປັນກິໂລພຸ້ນ. ອໍ ແລະມື້ເຊົ້ານີ້ກໍທາງຄອບຄົວເອື້ອຍບົວສີນີ້ເພິ່ນກໍໄປຕາມ ບໍ່ເຫັນ ບໍ່ຢູ່ ບໍ່ເຫັນ ບໍ່ຢູ່ເນາະ. ໂອ້ ຕ້ອງເອົາເບີເພິ່ນເນາະ ບ່າວຫຼ້າເນາະ. ແລ້ວວ່າມື້ອື່ນ ຖ້າເພິ່ນຍັງຢູ່ຫຍັງກໍຝາກໃຫ້ບ່າວນ້ອຍເຊີນເຂົາມາຈົດອີ່ຫຍັງໃຫ້ກໍໄດ້. ໂດຍ ໂດຍ ໄດ້ ໄດ້ ມາເຮັດໃບຕາດິນອີ່ຫຍັງມັນໄດ້ເດີ ເອົາເງິນໂຕນີ້ ບາງທີກໍຊິເຂົ້າມາກັບບ່າວພອນບໍ່ລະ ເທື່ອບ່າວພອນເພິ່ນມາ. ໂດຍ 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 ເພາະວ່າທາງເຮົາຄາວຽກຢູ່ເນາະ. ໂດຍ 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 ເພາະວ່າຊຸມເຮົາຈັ່ງໃດກໍທີມງານດຽວກັນເນາະພີ່ນ້ອງ. ໂດຍ ຄືມີຫຍັງກະຝາກຝັງກັນໄດ້ພີ່ນ້ອງເນາະ. ຫຼືວ່າຜູ້ໃຫຍ່ເພິ່ນຝາກມາ ເຮົາກໍສົມທົບເຂົ້າໄປຄືເກົ່າຫັ້ນແຫຼະພີ່ນ້ອງເອີຍ ກໍເຮັດໃນຄົນຄົນດຽວກັນເນາະ. ແມ່ນໆໆ ດຽວເຮົາລະຊິມອບໃຫ້ກັນເດີ. ໂດຍ 2,000 ບາດພີ່ນ້ອງເອີຍ. ເບິ່ງ ຊິນັບເບິ່ງ ມັນຖືກເທົ່າໃດເນາະ 1,000 ບໍ່ນ້ອຍ ປັດຈຸບັນນີ້ ກໍບໍ່ຮູ້ວ່າເພິ່ນເລດຄືຈັກເລດສ່ຳໃດຄູ່ມື້ນີ້ ຄືວ່າ 670,000 ປະມານນີ້ແຫຼະ ຢູ່ແຖວນີ້ນະ ເພິ່ນແຕກກັນ ຄູນ 670 ເນາະ ເທົ່າໃດ 1,340,000 ກີບບໍ່ລະ ໂອເຄ ໂອເຄ ດຽວຊິນັບໃຫ້ເດີ ໂດຍ ໂດຍ ພີ່ນ້ອງເອີຍ ແລ້ວກະຊິມອບເງິນໃນສ່ວນຂອງການອັນຊື້ດິນນັ້ນແຫຼະ ແຕ່ວ່າ ໂດຍ ເຮົາຍັງເຮັດບໍ່ແລ້ວເນາະ ໃນເລື່ອງຂອງໃບຕາດິນເນາະ ຂອງໃບຕາດິນຍັງບໍ່ແລ້ວ ກໍຊິໃຫ້ທາງອັນໝໍນ້ອຍເພິ່ນມາສານຕໍ່ມື້ອື່ນ ເວລາຄາວຽກເນາະ ເອົາ ທາງນີ້ທາງເອື້ອຍດວງເພິ່ນເນາະ ເອື້ອຍດວງຈາກປະເທດໄທ ເອື້ອຍດວງກັບເອື້ອຍລິຊາ ພີ່ນ້ອງເນາະ ໂດຍ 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 ອັນນີ້ກໍນັບເບິ່ງດູເຮີ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ເອົາໃໝ່ ເອົາໃໝ່ ເຮັດໃໝ່ ຄັນບໍ່ພໍກໍບອກເດີ ບໍ່ພໍ 300,000 ບໍ່ ຫຼືເທົ່າໃດ ບໍ່ພໍຈັກແສນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ຖືກຕ້ອງ ຖືກຕ້ອງ ຖືກຕ້ອງແລ້ວ ພໍເນາະ ແມ່ນ ໂອເຄ ສະນັ້ນມອບໝາຍໃຫ້ບ່າວນ້ອຍເລີຍເດີ ໂດຍ ໂດຍ ດຳເນີນການໃຫ້ແດ່ ແລ້ວກະທາງວາລາກໍຊິມາແຈ້ງຂ່າວດີເພິ່ນນັ້ນແຫຼະ ວ່າຊິຊື້ອັນນ່າ ຫຼັງຈາກກັບມາກ່ອນ ເພາະວ່າອັນໃນສ່ວນຂອງເງິນທີ່ເພິ່ນຝາກມາຫັ້ນນະ ແລກໆເພິ່ນວ່າຊິໃຫ້ເອົາຜ້າບັດນີ້ແຫຼະ ແຕ່ວ່າເພິ່ນສັ່ງໃຫ້ຊື້ເປັນອັນຜ້າແຖບເລີຍບັດນີ້ ໂອ້ ເອົາເປັນຜ້າແຖບແອ້ມບັດນີ້ເນາະ ແອ້ມ ແອ້ມ ແອ້ມໃຫ້ເພິ່ນເລີຍນະ ອັນນີ້ກໍຄືທາງເອື້ອຍດວງຕາວັນຫັ້ນແຫຼະ ເພິ່ນກໍໄດ້ອັນນ່າ ໂທມາພູດຄຸຍນຳວາລາມື້ວານນີ້ເນາະ ເພິ່ນວ່າ ແລກໆກໍວ່າບໍ່ຊື້ກະຢ່າ ເພິ່ນວ່າ ຜ້າບັດເອົາເປັນອັນນັ້ນເລີຍ ເພິ່ນວ່າ ກັນແດດກັນຝົນໄດ້ເລີຍ ເພິ່ນວ່ານະ ຜ້າບັດມັນຂາດໄວບໍ່ ແລ້ວກໍເອົາຜ້າອັນຫຍັງເອີ້ນ ຜ້າກະຈາດ ຫຼື ຜ້າໄມ້ເຮ້ຍເນາະ ຜ້າກະຈາດ ຫຼື ຜ້າໄມ້ເຮ້ຍ ເພິ່ນວ່າເຮັດສຳລອງໄປກ່ອນ ເພິ່ນວ່າ ຖ້າເກີດວ່າເພິ່ນອັນມີງົບເຂົ້າມາແບບໃດກໍຈັ່ງເອົາແປ້ນໃຫ້ເພິ່ນ ເພິ່ນວ່ານະ ໂດຍ ແຕ່ວ່າເລື່ອງອັນຂອງປູພື້ນປູຫຍັງນີ້ກໍຢາກມອບໝາຍໃຫ້ບ່າວນ້ອຍ ແຕ່ວ່າ FC ເພິ່ນກໍວ່າແນະນຳມາຢູ່ເດ້ບ່າວນ້ອຍ ວ່າ ໃຫ້ທາງເຂົາອັນນ່າ ເຈົ້າຂອງເຮືອນ ເອີຍ ບຸສີນີ້ ຂຸດອ້ອມ ອ້ອມນີ້ ແລ້ວກໍເອົາເກືອມາໂຮຍກັນປວກ ເພິ່ນວ່າ ກັນໄດ້ບໍ່? ກະ ນີ້ໆ ອ້ອມເສົາ ອ້ອມເສົານີ້ ໄດ້ຢູ່ ກັນປວກເສົາເຂົາ ຊິກວດເບິ່ງຢູ່ ມີປວກ ປວກກະ ເຮົາສີກະແລັງທາ ໂດຍ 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 ກັນປວກກັບແມງ ແຕ່ວ່າເຮົາເຮັດໂຕນີ້ໄປກ່ອນ ເພິ່ນວ່າ ແມ່ນໆ ເຮັດໃຫ້ພໍເພິ່ນໄດ້ຢູ່ອັນນ່າ ເອົາເບື້ອງຕົ້ນ ເບື້ອງຕົ້ນ ແມ່ນ ຖ້າເກີດວ່າມີງົບໄປພາຍພາກໜ້າ ຫຼືວ່າມີຜູ້ໃຫຍ່ເພິ່ນເອັນດູເມດຕາຄອບຄົວເອື້ອຍບົວສີຕື່ມ ເຮົາກໍຈັ່ງຊິໄດ້ມາບູລະນະ ຫຼືວ່າມາແປງໃຫ້ເພິ່ນເພີ່ມເຕີມອີກເນາະ ໂດຍ ໂດຍ ແຕ່ໃນສ່ວນຂອງເຈົ້າກໍ ເງິນທີ່ສົມທົບເຂົ້າໄປ ເຈົ້າກໍເກັບບໍລິຫານ ເຈົ້າຄິດວ່າໂຕໃດມັນດີ ເຈົ້າກໍເຮັດໄປເດີບ່າວນ້ອຍເດີ ໂດຍ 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 ອ້າວ ຖ້າມັນເຫຼືອບໍ່ພໍຈັ່ງໃດ ບ່າວນ້ອຍກໍຊິແຈ້ງໄປຕາມຄລິບຫັ້ນແຫຼະ ໂດຍ ເນາະ ແຕ່ວ່າອັນໃນສ່ວນຂອງນ້ຳບາດານກະຍັງບໍ່ມີເທື່ອເນາະ ອໍ ຍັງບໍ່ມີ ເພາະວ່າຕອນນີ້ຍັງເຮັດໃບຕາດິນນຳແດ່ເນາະ ໂດຍ ໃບຕາດິນໃຫ້ເພິ່ນມາແລ້ວມາທົ່ວ ໂດຍ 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 ເອົ້າ ຈັ່ງໃດກະຢ່າພີ່ນ້ອງເອີຍ ໂດຍ ອັນນ່າ ໃນເລື່ອງຂອງນ້ຳບາດານກະຄ່າວໆຢູ່ ແຕ່ວ່າວາລາຊິລອງໂທໄປສອບຖາມເພິ່ນຢູ່ ຖ້າວ່າເພິ່ນພ້ອມ ວາລາກະຊິໄດ້ມາແຈ້ງຂ່າວດີເພິ່ນເນາະ ແຕ່ວ່າເພິ່ນຍັງບໍ່ພ້ອມ ເຮົາກະຍັງບໍ່ອອກຊື່ອອກສຽງນາມເພິ່ນດອກເນາະ ເນາະ ຈັ່ງວ່າຈັ່ງໃດ ແຕ່ເພິ່ນກໍເວົ້າຄ່າວໆເນາະ ແຕ່ວ່າການທີ່ເພິ່ນເວົ້າຄ່າວໆ ກໍບໍ່ແມ່ນວ່າເພິ່ນຊິໄດ້ໂລດນະ ແມ່ນບໍ່ນ້ອຍ? ແມ່ນ ກໍໃຫ້ເພິ່ນພ້ອມກ່ອນ ຫຼືວ່າເພິ່ນ ເພາະວ່າເງິນຍັງບໍ່ທັນມາ ເຮົາບໍ່ທັນໄດ້ແຈ້ງດອກເນາະ ເຮົາຕ້ອງໃຫ້ເງິນມາກ່ອນ ຫຼືວ່າໃຫ້ຈຸດປະສົງຂອງເພິ່ນແທ້ໆກ່ອນເນາະ ເຮົາຈັ່ງ ໂດຍ ຊິໄດ້ອອກມາ ອັນ ມາແຈ້ງຂ່າວດີເພິ່ນເນາະ ຖ້າເກີດວ່າຍັງບໍ່ມີ ເຮົາກໍຊິໄດ້ ນີ້ແຫຼະພີ່ນ້ອງເອີຍ ເລື່ອງຂອງນ້ຳບາດານຂອງເພິ່ນນີ້ກະຢາກໃຫ້ເພິ່ນມີຢູ່ພີ່ນ້ອງເອີຍ ເນາະ ເຂົາວ່າ ອັນນ່າ ຜູ້ໃຫຍ່ໃຈບຸນເນາະ ຫຼືວ່າທ່ານທີ່ມີຈິດໃຈເມດຕາ ຄຳວ່າຢາກສົມທົບເນາະ ຊ່ວຍຄອບຄົວທາງເອື້ອຍບົວສີເນາະ ໂດຍ ເພີ່ມເຕີມໄດ້ເນາະພີ່ນ້ອງເອີຍ ໂດຍ ທາງວາລາກະ ແລະກະທີມງານພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ແລະກະບໍ່ວ່າຈະຜ່ານທາງບ່າວພອນກໍໄດ້ພີ່ນ້ອງເອີຍ ຜ່ານທາງບ່າວນ້ອຍກໍຍິນດີເນາະ ຍິນດີເຊັ່ນກັນເນາະ ເພາະວ່າ ະວ່າທາງບ່າວຫຼ້າກະດີມົກດີໃຈແຫຼະ ເພິ່ນໄດ້ສ່ຳນີ້ເນາະ ແມ່ນເນາະ. ແມ່ນໆ ດີໃຈແລ້ວສ່ຳນີ້ ດີໃຈນຳຄອບຄົວເພິ່ນເນາະ. ກໍຕ້ອງຂອບບຸນຂອບຄຸນ ແມ່ນໆ ທາງອັນເອື້ອຍລິຊາເນາະ. ແມ່ນ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ ເນາະ ເບິດສູ່ຄູ່ສູ່ຄົນ ເຂົ້າມາເປັນກຳລັງໃຈໃຫ້ທາງທີມງານເບິດສູ່ຄູ່ສູ່ຄົນນັ້ນແຫຼະ. ໂດຍ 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 ບໍ່ວ່າຊິເປັນ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ໂດຍສະເພາະ ໂດຍ ທາງເອື້ອຍລິຊາເພິ່ນເນາະ ເນາະ ໃຫ້ເພິ່ນຢູ່ດີມີແຮງເດີ ສາທຸ. ໂດຍ ແລ້ວກະເນາະ ສົມທົບອີກ 2000 ກໍເປັນເງິນທາງເອື້ອຍດວງຈາກທາງປະເທດໄທເນາະ. ເອົ້າ ກໍຖືວ່າມອບໝາຍໃຫ້ບ່າວນ້ອຍເນາະ. ໂດຍ ໂອເຄເດີບ່າວນ້ອຍ ໂດຍ ໄປຈັດການເດີ ທາງບ່າວຫຼ້າກະ ໂດຍ ແລະຊິໄດ້ເລາະເບິ່ງອັນນ່າເນື້ອທີ່ດິນກ່ອນໜ້ອຍໜຶ່ງ ບ່າວນ້ອຍເອີຍ. ນີ້ແຫຼະພີ່ນ້ອງເອີຍ ຫຼັກໂຕນີ້ມານີ້ພີ່ນ້ອງເອີຍ ຜ່ານໄປຫັ້ນໃນຈຸດນັ້ນ ເຮົາໄດ້ວັດກັນໄວ້ມື້ນະ ເນາະ ຈຸດນັ້ນເນາະ ໄປຫັ້ນ ໄປຫັ້ນເນາະພີ່ນ້ອງ. ອັນນີ້ກໍຊິເປັນໂກດັງໂຮງສີເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຕໍ່ໄປກໍຊິໄດ້ຊື້ເປັນຝາແຖບຫັ້ນແຫຼະພີ່ນ້ອງ. ນີ້ ເຂົ້າມາ ນີ້ແຫຼະ ອັນນີ້ກໍເປັນຈຸດປະສົງຂອງທາງເອື້ອຍດວງ ເອື້ອຍດວງຕາວັນ ພີ່ນ້ອງເອີຍ ຈາກທາງປະເທດໄທ ເພິ່ນກໍວ່າໃຫ້ບ່າວຫຼ້າມາອັນ ແຈ້ງຂ່າວດີເພິ່ນ ເພິ່ນຢາກເຮັດອັນຊົ່ວຄາວໃຫ້ ຄືຝາແຖບແອ້ມໂຕນີ້ເນາະ ເພິ່ນວ່າມີເສັ້ນຝາແລ້ວກໍຕອກເຂົ້າໄປໄດ້ເລີຍເນາະ. ກໍຊິຕອກປະມານລື່ນໆ ຂຶ້ນມາປະມານນີ້ແຫຼະພີ່ນ້ອງ. ນີ້ໃຫ້ມັນມີຊ່ອງວ່າງ ຊ່ອງລົມຜ່ານໄປແດ່ເພິ່ນວ່າເນາະ ແລ້ວກໍປະມານຂັ້ນແອວໄປນີ້ ພໍແບບວ່າຝົນບໍ່ພະເຂົ້າໄປເພິ່ນວ່າເນາະ ເວລາຝົນຕົກຈັກໜ້ອຍພີ່ນ້ອງເອີຍ. ອັນນີ້ມັນກໍຊິໄດ້ເຂົ້າສູ່ໜ້າຝົນແລ້ວເນາະພີ່ນ້ອງ ໃນອີກປະມານເດືອນກວ່າໆເນາະ. ເດືອນນີ້ກໍເປັນເດືອນມີນາພີ່ນ້ອງເອີຍ ມີນາ ເມສາ ພຶດສະພາ ກໍຈະເປັນໜ້າຝົນແລ້ວເນາະ ບ່າວນ້ອຍ. ພີ່ນ້ອງເອີຍ ຕັດພາບມາທາງເອື້ອຍບົວສີອີກຄັ້ງໜຶ່ງເນາະ. ໂອ້ ນ້ອງໆເພິ່ນກໍມາແຕ່ໂຮງຮຽນແລ້ວເນາະ ໃສ່ຊຸດຂາວ. ສະບາຍດີ ສະບາຍດີອີກຄັ້ງໜຶ່ງເນາະ. ໂດຍ ທາງບ່າວຫຼ້າກໍໄດ້ມອບເງິນໃນສ່ວນທີ່ເຫຼືອເດີ ໂດຍ ສົມທົບໃຫ້ທາງບ່າວນ້ອຍເພິ່ນ ກໍເປັນເງິນຜູ້ໃຫຍ່ໃຈດີຈາກທາງອັນເອື້ອຍລິຊາຫັ້ນແຫຼະເດີ. ໂດຍ ເພິ່ນກໍເຫຼືອຊື້ດິນບາງຫັ້ນເນາະ. ໂດຍ ໂດຍ ທາງບ່າວຫຼ້າກໍມອບໃຫ້ທາງບ່າວນ້ອຍຄືນແລ້ວ ໂດຍ ເນາະ ແລະອີກ 2000 ບາດ ໂດຍ ໃນເລື່ອງຂອງອັນນ່າເອື້ອຍດວງຕາວັນເດີ ໂດຍ ຈາກທາງປະເທດໄທເນາະ ເພິ່ນກໍສົມທົບເຂົ້າມາ ໂດຍ ອັນ 2000 ບາດ ຊື້ດິນຫັ້ນແຫຼະເນາະ. ໂດຍ ແລະທາງບ່າວຫຼ້າກໍເລີຍມື້ໜ້າກໍເອົາເງິນຜູ້ໃຫຍ່ທາງອັນເອື້ອຍລິຊາຊື້ກ່ອນຫຍັງຮຽບຮ້ອຍແລ້ວ ກໍວ່າຊິເຮັດໃບຕາດິນ ໂດຍ ແມ່ນບໍ່? ກໍເລີຍເວົ້າກັນກັບເຈົ້າເຊົ້ານີ້ວ່າຊິເຮັດໃຫ້ມັນຮຽບຮ້ອຍຫຍັງເນາະ. ໂດຍ ແຕ່ວ່າໄປຕາມແຫຼະ ນາຍບ້ານບໍ່ຢູ່ແມ່ນບໍ່? ແມ່ນ ບໍ່ຢູ່. ນັ້ນແຫຼະພີ່ນ້ອງເອີຍ ນາຍບ້ານບໍ່ຢູ່ ແລ້ວກໍເລີຍວ່າ ອັນນ່າ ບ່າວຫຼ້າກໍເລີຍມອບເງິນໃຫ້ບ່າວນ້ອຍ ໂດຍ ຈັດການໃຫ້ມື້ອື່ນ ເພາະວ່າທາງບ່າວຫຼ້າຊິໄປທຸລະເນາະ ໂດຍ ໃນຄອບຄົວເນາະ. ໂດຍ ໂດຍ ເນາະ ໄປເຮັດບຸນເຮັດທານນຳພໍ່ໃຫຍ່ເນາະ. ໂດຍ ເອົ້າ ຈັ່ງໃດກະດີມົກດີໃຈນຳເດີ. ໂດຍ ຂ້ອຍກໍດີໃຈຫຼາຍໆ ແລ້ວກໍຕອກກະຕ໊ອບຫຍັງຮຽບຮ້ອຍ ແລ້ວກະ ໂດຍ ມີເງິນສົມທົບເຂົ້າມາ ແຕ່ວ່າເລື່ອງດິນກະໃຫ້ບ່າວນ້ອຍຈັດການມື້ອື່ນເນາະ. ເອົ້າ ໂອເຄ ພີ່ນ້ອງເອີຍ ເຮົາກະດີໃຈເນາະ ດີໃຈເນາະ. ນ້ອງອັນນ່າ ດີເພັດກັບອັນແມ່ຍ່າເນາະ. ໂດຍ ແລ້ວກໍນ້ອງອັນ ນ້ອງແອງ ແອງ ນ້ອງແອງ ຊິໄດ້ເຮືອນຢູ່ແຫຼະ. ໃນສ່ວນຂອງອັນນີ້ກໍເດີ ແຈ້ງຂ່າວດີເລີຍ ກໍທາງອັນເອື້ອຍດວງຕາວັນຫັ້ນແຫຼະ ເພິ່ນວ່າຊິສັ່ງຝາແຖບ ຫຼື ຝາໄມ້ເຮ້ຍມາໃຫ້ເນາະ. ໂດຍ ມາໃຫ້ໃຊ້ເປັນຊົ່ວຄາວກ່ອນເນາະ ຢູ່ກັນແດດກັນລົມ ຫຼື ກັນຝົນ ຢ້ານຝົນຕົກມາມັນພະ ເຈົ້າຊິຢູ່ຍາກອີກເນາະ. ເພິ່ນກໍວ່າໃຫ້ທາງບ່າວຫຼ້າຊື້ເນາະ ແລກໆວ່າຊິຊື້ເປັນຜ້າບັດນັ້ນແຫຼະ ເພິ່ນວ່າປ່ຽນໃໝ່ ເພິ່ນວ່າເອົາເປັນອັນນັ້ນດີກວ່າເດີ. ໂດຍ ເອົາເປັນອັນຝາກະຈາດດີກວ່າ ເພິ່ນວ່າ ຝາໄມ້ເຮ້ຍນັ້ນແຫຼະເນາະ ພີ່ນ້ອງ. ແລ້ວກໍຕຽງອັນໜຶ່ງເດີ. ໂດຍ ເອົ້າ ບັດບ່າວຫຼ້າກັບມາກ່ອນ ຈະໄດ້ອັນສັ່ງເຂົ້າມາເດີ ໂຕນີ້ເດີ. ຂໍໃຫ້ເຂົາລ່ຳລວຍເດີ. ສາທຸ ຕາວັນໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ທຸກຄົນທີ່ຜູ້ຊ່ວຍເຫຼືອ. ໂດຍ ທາງເອື້ອຍລິຊາ ທັງເອື້ອຍລິຊາ ທັງເອື້ອຍອີຫຍັງ ເອື້ອຍດວງຕາວັນ ໂດຍ ຈາກປະເທດໄທ ແມ່ຕູ້ຢູ່ປະເທດອັນນັ້ນ ແມ່ຕູ້ USA ແລ້ວກະແມ່ຕູ້ນົງ ຄຳບຸນເຮືອງ ແມ່ຕູ້ຢູ່ ຄຳບຸນເຮືອງ ເຂົາໃຫ້ລ່ຳໃຫ້ລວຍທຸກຄົນ ທຸກຄົນເນາະ ທີ່ຊ່ວຍເຫຼືອ ທີ່ຊ່ວຍເຫຼືອ ໃຫ້ເຂົາຕະຫຼອດປອດໄພ ໃຫ້ສຸຂະພາບແຂງແຮງເດີ ຢູ່ດີມີແຮງ ສາທຸ ໃຫ້ເຂົາລ່ຳລວຍຕໍ່ໄປ ຢູ່ດີມີແຮງ ໃຫ້ໄດ້ເງິນໄດ້ທອງຫຼາຍກວ່ານີ້ອີກ ທີ່ທຽນຄອຍໃຫ້ໄດ້ກວ່ານີ້ ສາທຸ ສາທຸ ເບົາຫຼາຄືກັນ ໂດຍ ເບົາພອນ ເບົານ້ອຍ ໃຫ້ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍ ມີເງິນມີທອງໃຊ້ ສາທຸ ອ້າວ ພີ່ນ້ອງເອີຍເນາະ ກໍດີມົກດີໃຈນຳເພິ່ນເນາະ ຂ້ອຍກໍດີໃຈຫຼາຍໆ ທາງວາລະກະຊິໄດ້ຂໍຕົວລ່ຳລາກ່ອນເດີ ໂດຍ ພົບພໍ້ກັນໃໝ່ອີກຄລິບໜ້າເນາະ ພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.